ສະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນ. ມື້ນີ້ໂອນກໍມາປີ້ງປາທູພີ່ນ້ອງ. ຢ່າວ່າຊັ້ນວ່າຊີ້ເດີ ເປັນຫຍັງຄືກິນປາທູດຸແທ້? ລູກມັກເດີພີ່ນ້ອງເດີ. ນ້ອງອອໂຕ້ລະມັກກິນນະພີ່ນ້ອງເນາະ. ໄຂ່ເຮົາກໍຍັງຢູ່ພີ່ນ້ອງ ກໍເລີຍປີ້ງປາທູ. ປີ້ງມື້ວານເຫຼືອເດ້ພີ່ນ້ອງ ເຫຼືອໂຕໜຶ່ງ ເອົາມາອຸ່ນ ປີ້ງອີກມື້ນີ້ສີ່ໂຕ. ມື້ວານປີ້ງຫ້າໂຕ ມື້ນີ້ປີ້ງສີ່ໂຕພີ່ນ້ອງ. ນ້ອງບອນກໍມັກກິນ ນ້ອງອອໂຕ້ກໍມັກກິນພີ່ນ້ອງ. ຮູ້ສຶກວ່າລະຫວ່າງປາດຸກກັບປາທູ ຊິປາທູມາກກວ່າພີ່ນ້ອງ ນ້ອງອອໂຕ້. ເບິ່ງ ໄປ ມັນແດດ ຮ້ອນໝົດໂຕນີ້ ວ່າໂຄດຮ້ອນ. ເອົາຂຶ້ນມາລູກ ເອົານ້ອງຂຶ້ນມາ. ຂຶ້ນຕິ ຍັງບໍ່ຂຶ້ນ. ໝອນຫຼິ້ນເປື້ອນ ໝອນ. ຫາແຕ່ໄປຫຼິ້ນຕາກແດດ ຫົວຮ້ອນຈົນທຶ່ນ. ນ້ອງຄິງ ສະບາຍດີນະລູກ? ສະບາຍດີປ້າລຸງ. ອີ່ມແລ້ວບໍ່ນີ້? ອີ່ມ. ອີ່ມເຂົ້າຕົ້ມພີ່ນ້ອງ ກິນເຂົ້າຕົ້ມ. ອີ່ມແລ້ວກໍ ປີ້ງປາທູໄວ້ພີ່ນ້ອງ ປີ້ງປາທູໄວ້ ແລ້ວກໍເຮັດອັນນະ ເຮັດລາບໝູ ລາບໝູໄວ້ພີ່ນ້ອງ. ເຮັດໄວ້ທຸກເທນ ມັນເຫຼືອຕອນແລງກໍບໍ່ໄດ້ຊື້ໄປກິນ. ໄປເຮັດແລ້ວຕອນແລງນີ້ ໄປເລີຍ. ຄົນດື້ ດື້ ດື້. ຢ່າເບິ່ງ ຮ້າຍນະບອນ. ຢ່າຫຼິ້ນແມ່ ຢ່າຫຼິ້ນແມ່. ເບິ່ງ ຮ້າຍນະບອນ ຮ້າຍນະ. ເບິ່ງ ເບິ່ງຕີນ ເບິ່ງ ເບິ່ງ ເບິ່ງ. ຮ້າຍນະ ບໍ່ຫຼິ້ນ ບໍ່ຫຼິ້ນ ຢ້ານນີ້ ບໍ່ຫຼິ້ນໄດ໋ ບໍ່ຫຼິ້ນ ເອົາຕາໄດ໋ ຍິງເຂົ້າຕາແລ້ວໂຕ. ນີ້ພີ່ນ້ອງ ຊອຍແລ້ວກໍຊິພັກເດີ ພັກແລ້ວເອົາໄປຂົ້ວເຮັດລາບນະພີ່ນ້ອງເນາະ. ຍັງບໍ່ໄດ້ກວດເບິ່ງພິກປົ່ນ ພິກປົ່ນກັບອັນເຂົ້າຂົ້ວເຮົາມີບໍ່ ຊິເຮັດລາບ ເພິ່ນຍັງບໍ່ໄດ້ກວດເບິ່ງເຄື່ອງພີ່ນ້ອງ. ຜັກຫອມເຈີ ຊິໄປເອົາໃນສວນເດີພີ່ນ້ອງເດີ ຊິໄປຫຼົກເອົາໃນສວນ. ປີ້ງປາທູກໍສຸກແລ້ວຮຽບຮ້ອຍເດີພີ່ນ້ອງ ສຸກແລ້ວພີ່ນ້ອງ ປີ້ງປາທູ. ມາເບິ່ງພີ່ນ້ອງ ໃບມະກູດກະ ອັນນັ້ນກົກໝາກນາວເດີພີ່ນ້ອງ ໃຫຍ່ເດ້ກົກໝາກນາວ. ນີ້ກົກມະກູດພີ່ນ້ອງ ແລ້ວກໍກົກມະກູດ. ໜໍ່ໄມ້ເຮົານີ້ກໍຫົດນ້ຳຄູ່ມື້ພີ່ນ້ອງ ຫົດນ້ຳຄູ່ມື້ແລ້ວແຕກໜໍ່ເລີຍພີ່ນ້ອງເອີຍ. ເຫັນບໍ່ພີ່ນ້ອງ ແຕກໜໍ່ຂຶ້ນມາ. ຫົດນ້ຳຄູ່ມື້ຄູ່ມື້. ໂອນຊິມາເກັບຜັກບົວພີ່ນ້ອງ ຜັກຫອມປ້ອມເນາະ ຊິໄປໃສ່ລາບໝູພີ່ນ້ອງ. ກໍໜໍ່ໄມ້ກໍບໍ່ໄດ້ໃຫຍ່ດອກ ນ້ອຍໆ ພີ່ນ້ອງ ແຕ່ເຮົາຫົດນ້ຳຄູ່ມື້ເນາະ. ເພື່ອປູກບາເຕ້ກໍໝາກເລັ່ນກໍດົກຫຼາຍເລີຍ. ມີແຕ່ວ່າບາເຕ້ພັກວຽກພີ່ນ້ອງ ຊິພາກັນຂະຫຍາຍເບ້ຍໝາກເຜັດ. ແຖວໜ້າຕູ້ກໍມີສອງກົກພີ່ນ້ອງ ເຂົ້າໄປຫຼົກເອົາຜັກບົວຫອມປ້ອມພີ່ນ້ອງ. ກໍໜໍ່ໄມ້ກໍນັ້ນຍັງບໍ່ໄດ້ປົ່ງພີ່ນ້ອງ ຍັງບໍ່ປົ່ງ. ຫອມປ້ອມ ເຫັນບໍ່ພີ່ນ້ອງ ເກັບ ແກ່ແລ້ວພີ່ນ້ອງ ຫຼົກໄປຊອມເອົາ. ຫຼົກໄປຊອມ ພໍໄດ້ໃສ່ລາບໃສ່ກ້ອຍນີ້ ມັນແກ່ແລ້ວ. ໄປຫຼົກເອົາຜັກບົວກ່ອນພີ່ນ້ອງ. ຈັກກົກອີ່ສັງພິຢາພີ່ນ້ອງ ມັນງຳກັນເລີຍນີ້ນະ. ກົກໝາກເຜັດກໍງຳກັບກົກໝາກຂາມເລີຍພຸ້ນ. ໝາກເລັ່ນກໍພຸ້ນ. ເຮົາຫຼົກອອກແບບນີ້ເລີຍເດີພີ່ນ້ອງເດີ. ເອົ້າ ພໍສ່ຳນີ້ ພໍໄດ້ໃສ່ພີ່ນ້ອງເນາະ. ແດງເຜັດຫຼາຍໆ. ກໍໝາກໂມ ສ່ວນມາກບ້ຽງເຜັດຫຼາຍໆ. ໝູອຸ່ນກະເອົາມາຂົ້ວພີ່ນ້ອງເອີຍ ຂົ້ວສຸກແລ້ວຮຽບຮ້ອຍ ກະຊິໄປທຳການລາບພີ່ນ້ອງ ລາບໝູເນາະ. ເສຍດາຍບໍ່ມີໜັງພີ່ນ້ອງເອີຍ. ທຳການລາບໝູ ເຮົາຕ້ອງໃສ່ພິກປົ່ນລົງໄປ. ອຸ່ນບໍ່ໄດ້ໃສ່ອັນແປ້ງນົວ ປາແດກອີ່ຫຍັງເດີພີ່ນ້ອງເດີ ເພາະວ່າຕອນອຸ່ນຂົ້ວນະ ອຸ່ນຂົ້ວໃສ່ປາແດກພີ່ນ້ອງ ແລ້ວແຕ່ເດີ ລາບໝູບາງຄົນກະໃສ່ນ້ຳປາພີ່ນ້ອງ. ລາບໃສ່ນ້ຳປາ ໃສ່ນ້ຳປາເນາະພີ່ນ້ອງ ແຕ່ອຸ່ນລາບໃສ່ປາແດກພີ່ນ້ອງ. ລາບໃສ່ປາແດກ ແປ້ງນົວກະໃສ່ລະ ປາແດກກະໃສ່ລະ ຕອນເຮົາຂົ້ວລະພີ່ນ້ອງ. ໃສ່ແລ້ວ ແປ້ງນ້ຳໃຫ້ແມ່ ແລ້ວກໍຜັກເສີມນຳລູກ. ແມ່ຈະໃສ່ຫຼາຍຢູ່ແມ່ ໝາກເຜັດນະ. ໃສ່ແລ້ວແມ່ ໃສ່ແລ້ວ ເຜັດໜ້ອຍດຽວລູກ ບໍ່ເຜັດດອກ. ປ້າອ້ວນບອກວ່າຈະໃສ່ຫຼາຍເດີ. ໂຕເອີຍ ໂຕລີບປຶດເປືອກ. ແປ້ງນ້ຳໃສ່ຜັກເສີມເດີ ເອົາຜັກເສີມໃສ່ໜ້ອຍໜຶ່ງເນາະພີ່ນ້ອງເນາະ. ເອົາຫອມມາເກັບເອົາໃນສວນນີ້ ຕ້ອງໃສ່ ໂອ້ ພີ່ນ້ອງ ລາບ. ຊີມເບິ່ງພີ່ນ້ອງ ຖ້າມັນຈາງກໍຕື່ມນ້ຳປາເອົາເນາະພີ່ນ້ອງ. ເຜັດເນາະ. ຊີມເບິ່ງ ພໍດີແມ່ວ່າ. ດີບໍ່? ດີ ຕ່າງແຕ່ວ່າໃສ່ໝາກນາວ ເອົາໝາກນາວມາໃສ່. ໂອ້ ບຸຍ. ໃສ່ຜັກຫອມລົງເດີພີ່ນ້ອງເດີ ຜັກຫອມເສີມ. ບຸຍ. ໃສ່ລົງໜ້ອຍໜຶ່ງ ກ່ອນອື່ນກໍປາດໝາກນາວລົງນຳພີ່ນ້ອງ. ໝາກນາວ. ບຸຍ. ພຽງໜຶ່ງກໍພໍແລ້ວພີ່ນ້ອງເອີຍ ສອງພຽງຊະເນາະ ເພາະວ່າໃສ່ປາແດກຫຼາຍໂພດພີ່ນ້ອງ ໃສ່ປາແດກຢ່າງຫຼາຍແລ້ວມັນຢາກເຄັມ ແລ້ວເຮົາກໍໃສ່ໝາກນາວ. ສຳເລັດພີ່ນ້ອງ ແບ່ງໄປໃຫ້ປ້າອ້ນນຳ ເພາະວ່າອ້ນເຮັດຫຼາຍເຕີບພີ່ນ້ອງເອີຍ ກິນບໍ່ໝົດດອກເນາະເນາະ. ຫິວເຂົ້າແລ້ວລູກ ຫິວແລ້ວ. ແບ່ງໃຫ້ປ້າອ້ນນຳພີ່ນ້ອງ ຊີມເບິ່ງ. ແຊບ ແຊບ. ມາເບິ່ງພີ່ນ້ອງ ອອໂຕ້ນີ້ ແກ້ມແດງອ່ອງຕ້ອງ ເບິ່ງມື ເບິ່ງ ເບິ່ງມື. ອາບນ້ຳ ໄປລູກໄປ ອາບນ້ຳກິນເຂົ້າພີ່ນ້ອງ ອາບນ້ຳກິນເຂົ້າກ່ອນບໍ່ໄດ້ພີ່ນ້ອງເອີຍ. ກິນເຮັດແລ້ວ ແລ້ວປາທູກໍປີ້ງແລ້ວຮຽບຮ້ອຍແລ້ວ ລາບກໍເຮັດແລ້ວຮຽບຮ້ອຍແລ້ວ ໄວ້ກ່ອນ ພາກັນຫາອາບນ້ຳກ່ອນ. ເບິ່ງ ຫົວກໍມີແຕ່ຂີ້ດິນຊາຍ ປຽກໝົດ. ພາລູກໄປອາບນ້ຳກ່ອນພີ່ນ້ອງເອີຍ. ແດດພີ່ນ້ອງ ຮ້ອນອ້າວ ຮ້ອນແທ້ ຮ້ອນວ່າ ຮ້ອນອີ່ຫຼີອີ່ຫຼໍ ບໍ່ແບບ ຈັກຊິວ່າໃດ ຮ້ອນແບບຮ້ອນອີງຕິງ ຮ້ອນບໍ່ມີລົມມີແຮງພີ່ນ້ອງເອີຍ. ແບ່ງລາບໄປໃຫ້ອ້ນພີ່ນ້ອງເອີຍ ລາບໝູ. ຢາກມືໜັກແດ່ມື້ນີ້ພີ່ນ້ອງ ຢາກເຄັມ ຢາກເນາະ ເຄັມ. ໄປລະພີ່ນ້ອງເອີຍ ຄລິບນີ້ກະພໍ້ກັນຄລິບໜ້າເດີຈ້າພີ່ນ້ອງ. ສະບາຍດີພີ່ນ້ອງ ບາຍບາຍ. ໂອ້ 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 ໂອ້.